Si tu boumes, tu vas faire comment là ? Attrape bien là. Voilà. Bravo, hein ? Donc tu vas taper. Toi qui as commencé, tu m'as tapé. C'est toi qui m'as commencé. ຮອດລະທຸກຄົນ ມາຮັບເດັກນ້ອຍ. ທຸກຄົນ ເວົ້າກໍເວົ້າອີກລະ. ມື້ນີ້ຂີ່ລົດມາກໍເຈີຄົນເກົ່າອີກແລ້ວ. ສະຕິຄິດວ່າໜ້າຈະເປັນຄົນເຮັດວຽກ ແລ້ວກໍເລີຍແບບເປັນຄົນເກົ່າ ແບບລົດອັນສາຍເກົ່າຊີ້ນະ ເຈີກັນເວລາເກົ່າ. ເໝັນອີກລະ ຊິຕາຍອີກລະ. ສະຕິກໍໄປນັ່ງທາງຫຼັງລາວອີກມື້ນີ້ ເພາະວ່າມີແຕ່ອັນບ່ອນດຽວທີ່ວ່າງນະທຸກຄົນ. ຄົນກໍເຕັມ ສະຕິກໍຈຳເປັນ ເປັນຕາເໝັນແທ້ເໝັນນະ ຄືຄົນບໍ່ໄດ້ອາບນ້ຳ ເໝັນຄືໝາບໍ່ໄດ້ອາບນ້ຳເລີຍ. ອັນນີ້ສະຕິກບໍ່ໄດ້ຕັ້ງເວົ້າແທ້ອີ່ຫຼີທຸກຄົນ. ສະຕິກກໍບໍ່ໄດ້ເປັນຄົນສະອາດແທ້ວ່າ ແຕ່ວ່າອັນນີ້ກໍເຫຼືອເກີນແທ້ວ່າ. ແບບນີ້ແຫຼະ ຝຣັ່ງບາງຄົນເຂົາກໍພິລຶກພິໂລຊີ້ນະ. ສະຕິກກໍມານັ່ງຢູ່ນີ້ຖ້າລູກ ເພາະວ່າສະຕິກຕ້ອງຖ້າເວລາໄປຮັບລູກນີ້. ປົກກະຕິ 4 ໂມງປາຍໜ້ອຍໜຶ່ງ 4 ໂມງ 15 ຊີ້ ເຮົາສາມາດໄປຮັບເດັກອອກຈາກທາງໜ້າໄດ້ ແຕ່ວ່າສະຕິກລົງທະບຽນໃຫ້ລູກ ລົງທະບຽນໃຫ້ລູກ ແລ້ວກໍເລີຍຕ້ອງຖ້າ 4 ໂມງເຄິ່ງ ຕ້ອງຖ້າ 4 ໂມງເຄິ່ງ ແລ້ວກໍຈັ່ງມາຮັບເອົາຢູ່ທາງຫຼັງ. ດີແຫຼະ ສະດວກສະບາຍ ບໍ່ຕ້ອງປັນໜ້າຫຍັງ ທຸກຄົນບໍ່ຮູ້ຈັກກັນລະພໍ່ແມ່. ສະຕິກຍ້າຍອອກຈາກອີກາສໂຕລາກໍເພາະວ່າເລື່ອງນີ້ລະຄົງ ເພາະວ່າແບບບໍ່ຢາກມີໂຊຊຽວຫຼາຍຊີ້ນະ. ບໍ່ໄດ້ເປັນຄົນທີ່ມັກໂຊຊຽວຂະໜາດນັ້ນນະຊີ້ນະ ແບບມັກສະບາຍໆ. ໂອເຄ ໄປຮັບລູກກັບບ້ານ ແລ້ວກໍມີຫຼາຍຄົນ. ລົດມາຊ້າ 10 ນາທີມື້ນີ້ ນັ່ງຢູ່ນີ້ແຫຼະ ເຫັນບໍ່? ມີຮ້ານອັນ ມີຮ້ານຂາຍຢາ ມີຮ້ານຊັອບຢູ່ທາງນັ້ນ ແລ້ວກໍມີຫ້ອງນ້ຳສາທາລະນະສຸກ ມີບ່ອນນັ່ງ. ສະຕິກຮູ້ບ່ອນນີ້ ສະຕິກຊິຮັບລູກ ແລ້ວກໍພາເຂົາມານັ່ງຫຼິ້ນຢູ່ນີ້ໜ້ອຍໜຶ່ງຊີ້ນະ ພາເຂົາມານັ່ງຫຼິ້ນຢູ່ນີ້ໜ້ອຍໜຶ່ງ ເພາະວ່າເສຍເວລາໜ້ອຍໜຶ່ງຊີ້ນະ. ຖ້າໄປນັ່ງຢູ່ທ່າລົດບັສທາງນັ້ນພຸ້ນລະ ມັນໃຊ້ເວລາດົນ ກໍເລີຍພາເຂົາມາ ເພາະວ່າສະຕິກຊິເອົາຂະໜົມມາໃຫ້ຕະຫຼອດນະ. ລູກສະຕິກຕ້ອງກິນຂະໜົມ ແຕ່ວ່າມື້ນີ້ສະຕິກເອົາບວດກູເຕ້ໃຫ້ເຂົາມາກິນ ໃຫ້ເຂົາກິນກູເຕ້ໜ້ອຍໜຶ່ງກ່ອນ. ນະ ຂະໜາດແບບນີ້ສະຕິກກໍເຫັນພໍ່ແມ່ບາງຄົນເຂົາໄປເອົາລູກແລ້ວເດ້. ຄິດວ່າກໍໜ້າຈະເອົາໄດ້ຢູ່ດອກເນາະ. ສະຕິກຊິເບິ່ງ ເຫັນເອົາໄດ້ ເບິ່ງກັນ. ແຕ່ສະຕິກບໍ່ຢາກເອົາ ຢາກໃຫ້ລູກກິນເຂົ້າກ່ອນ ເຮັດຄລິບວິດີໂອຢູ່ນີ້ແຫຼະ. ກໍລື່ນລົມດີເນາະ ນັ່ງຢູ່ທາງນັ້ນບໍ່ໄດ້ເໝັນຫ້ອງນ້ຳ ກໍເລີຍມານັ່ງຢູ່ຂ້າງນີ້ຊະ. ແຕ່ສະບາຍລະ ລົດອັນຕອນນີ້ລະ ຄົນຂັບລົດກໍເປັນຄົນແບບ ສົມມຸດສະຕິກມາແມ່ນບໍ່ ມາກັບອັນຄົນຂັບລົດຄົນນີ້ ລະເວລາກັບກໍກັບກັບຄົນເກົ່າ ກໍເລີຍແບບຮູ້ສຶກແບບ ຮູ້ສຶກບໍ່ຮູ້ເປັນຫຍັງ ຮູ້ສຶກແບບປອດໄພບໍ່ ຊິວ່າຈັ່ງໃດ. ຫຼາຍຄົນ ທຸກຄົນມາຮັບລູກ. ບໍ່ເປັນຫຍັງ ຖ້າຢູ່ນີ້ກ່ອນ ຢາກໃຫ້ລູກກິນເຂົ້າກ່ອນ ຢາກໃຫ້ເຂົາກິນຂະໜົມກ່ອນ. ສະຕິກເອົາຂະໜົມເຄັກໃສ່ໃຫ້ແລ້ວມື້ນີ້. ໝູ່ສະຕິກ ຄົນທີ່ເຮັດວຽກນຳກັນ ແຕ່ວ່າເຫັນກັນກະທັກທາຍກັນຊື່ໆ ແຕ່ວ່າສ່ວນຫຼາຍກໍບໍ່ອັນນັ້ນ. ແຕ່ບາງທີລາວເຫັນ ລາວກໍເຮັດຄືບໍ່ເຫັນຈັ່ງຊີ້ນະ. ແຕ່ວ່າສະຕິກກໍຄືກັນ ບາງທີເຫັນ ສະຕິກກໍເຮັດບໍ່ເຫັນ ເພາະວ່າບໍ່ຮູ້ຄືກັນ. ບາງທີແບບບໍ່ຮູ້ຊິເວົ້າຫຍັງຈັ່ງຊີ້ວ່າຊັ້ນຊະ ເຮົາກໍເລີຍແບບວ່ານັ້ນ ວຸ່ນວາຍ ເພາະວ່າບໍ່ໄດ້ແມ່ນໝູ່ດອກ ໂດນຂະໜາດຕອນເຮັດວຽກກໍບໍ່ໄດ້ຖືກກັນຈັ່ງຊີ້ນະ ກໍແຄ່ທັກທາຍເປັນມາລະຍາດໜ້ອຍໜຶ່ງຈັ່ງຊີ້ຊື່ໆ ແຕ່ກໍສ່ວນໜ້ອຍ ແມ່ນບໍ່ ກໍຊິປະມານນີ້. ລາວກໍກັບລູກ ຢາກແຕ່ວ່າລ້ຽງລູກ ບໍ່ຮູ້ກັນນະ ບາງທີກໍໜ້າຈະແມ່ນສະໄຕຝຣັ່ງເຂົາຊີ້ນະ ລ້ຽງລູກແບບ ບໍ່ຊ່າງຊິເວົ້າ ລ້ຽງລູກແບບບໍ່ສົນໃຈຈັ່ງຊີ້ນະ ປ່ອຍຖິ້ມ ປ່ອຍອັນ ປ່ອຍໃຫ້ຍ່າງ ປ່ອຍໃຫ້ອັນ ບໍ່ຮູ້ ຫຼິ້ນໝາກບັນນະທຸກຄົນ ຫຼິ້ນໝາກບັນ. ມື້ນັ້ນສະຕິກວ່າ ລ້ຽງລູກແບບນີ້ເປັນຕາຢ້ານຂະໜາດ ລ້ຽງລູກສ່ຽງຂະໜາດຈັ່ງຊີ້ນະ. ມື້ນັ້ນແບບປ່ອຍໃຫ້ລູກຫຼິ້ນໝາກບັນຢູ່ຕາມຖະໜົນຫົນທາງຈັ່ງຊີ້ນະ ກໍສະຕິກກໍງົງ ກໍຕົກໃຈຄືກັນ. ແລ້ວຫັ້ນແຫຼະ ຖ້າຢູ່ນີ້ນະ ສະຕິກຖ້າລົດ. ພວກເບິ່ງມື້ນີ້ຝົນຊິຕົກບໍ່? ມື້ນີ້ບໍ່ເອົາເສື້ອກັນຝົນມາ ທ້າທາຍລະບົບ. ເກີດເຫດອັນສອງມື້ລະ ສອງມື້ກະເຫດເກີດສະເພາະວັນສຸກທີ່ອັນທ້າທາຍລະບົບ ລະກະຄືວ່າຫຍັງ ວັນສຸກ ສອງສຸກທີ່ສະຕິກອັນນັ້ນ ກະຄືອັນຫຍັງ ຂ ເຂົາເບິ່ງສາວຕິກ ສາວຕິກເວົ້າຄົນດຽວ ກໍຄືສອງມື້ວັນສຸກກໍຄືໄດ້ຍ່າງກັບກັບລູກ ເບິ່ງອາທິດນີ້ຊິບໍ່ໄດ້ຍ່າງ. ອາທິດນີ້ກໍຄືຜົວສາວຕິກເຮັດວຽກທຸກມື້ ທຸກມື້ ຕັ້ງແຕ່ຈັນເຖິງສຸກ ໝາຍຄວາມວ່າສາວຕິກອັນນັ້ນ ໝາຍຄວາມວ່າສາວຕິກຕ້ອງໄດ້ມາຮັບລູກອັນທຸກມື້ວ່າຊັ້ນຊະ. ປົກກະຕິເນາະ ອັນວັນພະຫັດຜົວສາວຕິກຊິໄປສົ່ງລູກ ມາຮັບລູກ ແຕ່ມື້ນີ້ສາວຕິກຊິອັນນັ້ນ ໄດ້ຍິນບໍ່? ຝຣັ່ງ ຊຸມື້ນີ້ມາຢູ່ພີ້ເລື່ອງທຳມະດາ ເລື່ອງແບບຄັກໆ ເປັນອີ່ຫຍັງທີ່ບໍ່ແປກໃຈ ເປັນອີ່ຫຍັງທີ່ເລອະເທາະຈັ່ງຊີ້ນະ ແຕ່ກໍຫັ້ນລະ. ສາວຕິກຖ້າ 3 ນາທີແລ້ວຈັ່ງເຂົ້າໄປ. ເດັກນ້ອຍກໍຊິ ເພາະວ່າບໍ່ຮູ້ເປັນຫຍັງ ສາວຕິກກໍຍັງບໍ່ເຂົ້າໃຈເທື່ອວ່າເປັນຫຍັງບໍ່ສາມາດເອົາເດັກຕອນກ່ອນ 4 ໂມງເຄິ່ງໄດ້. ຜົວສາວຕິກວ່າ ເພາະວ່າເຮົາລົງທະບຽນແລ້ວ ເພາະວ່າທຸກໆເດັກທີ່ລົງທະບຽນໃຫ້ຢູ່ແລ້ວ ເຂົາກໍຕ້ອງແຍກອອກມາຊີ້ແນ່ ທຸກໆເດັກທີ່ວ່າພໍ່ແມ່ຊິມາຮັບຊະ ເຂົາກໍແຍກອອກມາທາງຫຼັງ. ໄປລະ ສາວຕິກເຫັນໜຸ່ມຄົນໜຶ່ງອອກມາລະ. ລູກກັບບ້ານໄດ້ຊີ້ ແຕ່ວ່າສາວຕິກຕ້ອງຖ້າລົດບັສມາ ແຕ່ວ່າບໍ່ຢາກພາລູກໄປ ເກີະໆເຂີນໆ ຖ້າຢູ່ຫັ້ນ ກໍເລີຍໃຫ້ເຂົາຫຼິ້ນຢູ່ໃນໂຮງຮຽນອີກ. ສາວຕິກ 5 ນາທີສຸດທ້າຍ ກໍໄປຮັບເອົາ. ເບິ່ງລະ ເຫັນບໍ່? ມື້ນີ້ຖ້າໄທລະບົບບໍ່ໄດ້ເອົາເສື້ອກັນຝົນມາ ຟ້າລົມມາແຖວນັ້ນ ແບບຫັ້ນລະ ແຕ່ກໍມັນກໍແຈ້ງຈ່າງປ່າງຢູ່ ແຕ່ມີຂີ້ເຝື້ອທາງນັ້ນໜ້ອຍໜຶ່ງ. ບໍ່ເບິ່ງ ຝົນຊິຫ້ຳ ບໍ່ເປັນຫຍັງ ລູກບໍ່ປຽກແລ້ວກໍແລ້ວ ເຮົາປຽກບໍ່ເປັນຫຍັງ ແຕ່ວ່າລູກປຽກບໍ່ໄດ້. ຕອນນີ້ຢູ່ທາງໜ້າລະ ທຸກຄົນສາມາດຮັບລູກໄດ້ທາງໜ້າ ເພາະວ່າມັນ 4 ໂມງ 15 ນາທີຈັ່ງຊີ້ນະ. ແຕ່ວ່າຄືວ່າລະ ມື້ນີ້ເຮັດບໍ່ຮູ້ຈັ່ງໃດ ຊິພາລູກໄປເບິ່ງພໍ່ມັນເຮັດວຽກບໍ່ ຫຼືວ່າຈັ່ງໃດ. ມິດຈີຫຼີ ແຕ່ອາກາດດີ ມື້ນີ້ອັນບໍ່ໄດ້ເສຍເງິນອັນຄ່ານັ້ນອີກລະມື້ນີ້. ປົກກະຕິຄວາມຈິງເຮົາສາມາດໄປຮັບລູກເວລາໃດກໍໄດ້ ປົກກະຕິ. ບໍ່ໄດ້ ສາວຕິກເຫັນໜ້າຄົນໜຶ່ງລະເປັນຄົນແບບໜ້າເອເຊຍຄືສາວຕິກ ລະໄປເອົາລູກ ແຕ່ໄປກໍບໍ່ໄດ້ເທື່ອ ເປີດປະຕູບໍ່ໄດ້ເທື່ອດອກ ເພາະວ່າເຂົາບໍ່ຢາກວຸ່ນວາຍນີ້. ຄົນທີ່ໄປຮັບຢູ່ທາງໜ້າ ຮອດ 4 ໂມງ 15 ສາມາດໄປຮັບລູກໄດ້ຊີ້ນະ ແຕ່ວ່າຄົນທີ່ມາຮັບຢູ່ທາງຫຼັງຕ້ອງຖ້າ 4 ໂມງເຄິ່ງລະຈັ່ງມາຮັບໄດ້. ແບບສາວຕິກນີ້ ສາວຕິກກໍເລີຍມານັ່ງ ຄືວ່າແຫຼະ ດີກວ່າຊິເອົາລູກອອກມານັ່ງຫຼິ້ນຢູ່ນີ້ກັບເຮົາ ມັນກໍເລີຍຮູ້ສຶກວ່າມັນບໍ່ປອດໄພຊີ້ນະ ມັນຢູ່ໃກ້ໆທາງລົດ. ໜາວແລ້ວທຸກຄົນ ຊຸມື້ນີ້ກຳລັງເລີ່ມໜາວ ເລີ່ມພະຍາຍາມໜາວ ຊອກຫຍັງອ່ານຫຼິ້ນກ່ອນ. ປົກກະຕິມັນມີບົດມີຫຍັງໃຫ້ອ່ານຢູ່ນີ້ແຫຼະ. ໂອ້ຍ ອ່ານບໍ່ໄດ້ຕິບໍ? ມີແຕ່ປຶ້ມໃຫຍ່ໆແບບນີ້. ອັນນີ້ໜ້າຈະໄດ້ຢູ່ດອກ ອ່ານເລີຍ. ບໍ່ມີຫຍັງດອກ ຄວາມຈິງ 30 ນາທີ 20 ນາທີ ບໍ່ໄດ້ມີຫຍັງນະ ເຮົາຫຼິ້ນຕິກຕັອກກັນແລ້ວໝົດ. ດັງອີໂຄ ໂອ້ ເປັນຊຸບເປີອີໂຄ ຊຸບເປີຮີໂຣ. ສາວຕິກນັ່ງດີລະ ບໍ່ມີໝູ່ຢູ່ນີ້ ບໍ່ຢາກມີໝູ່ ແລ້ວກໍບໍ່ໄດ້ສົນໃຈ ແບບມັນຄືເຟກເຂົ້າຫາກັນນະທຸກຄົນ ຮູ້ບໍ່? ແບບປີກາຍລະສາວຕິກກັບຜົວລອງເຮັດເປັນອັນນິໄສດີນະ ກໍຄືວ່າ ໂອເຄ ແບບລູກສາວຕິກລະມີໝູ່ຄົນໜຶ່ງ ມີໝູ່ຄົນໜຶ່ງຢູ່ໃນຫ້ອງດຽວກັນຊີ້ ແບບຮັກແທ້ຮັກວ່າ ແບບຮັກເປັນໝູ່ກັນວ່າຊັ້ນ ເດັກນ້ອຍ. ແລ້ວອັນປີກາຍລະຜົວສາວຕິກລະຖາມ ໂອເຄ ຖາມນາຍຄູ ໂອເຄ ຖ້າພໍ່ແມ່ຄົນນັ້ນຄົນນີ້ລະຢາກໃຫ້ລູກໄປຫຼິ້ນນຳກັນ ຢາກເຂົາເຈົ້າວ່າຫຍັງວະ ເລີຊວບປິຈາມາ ແບບເດັກນ້ອຍຫຼິ້ນນຳກັນນະ ໄປນອນຄ້າງຄືນນະ ສາວຕິກລະແບບອັນສະເໜີ ໂອເຄ ບ້ານຂ້ອຍມີແບບຫ້ອງລູກຊາຍກໍມີບ່ອນນອນ ຈັ່ງຊັ້ນຈັ່ງຊີ້ ແຕ່ວ່າບໍ່ມີໃຜຕິດຕໍ່ມາ. ແລ້ວກໍຕັ້ງແຕ່ນັ້ນມາ ສາວຕິກກັບຜົວກໍເລີຍ ຢ່າລະ ບໍ່ສົນໃຈລະ ແບບບໍ່ຢາກເຟກເຂົ້າຫາກັນ. ອັນນີ້ເປັນສຸດຍອດສຳລັບຄົນທີ່ບໍ່ມັກເຟກ ບໍ່ມັກ ຖ້າເຮົາບໍ່ມັກໃຜກໍຄືບໍ່ຕ້ອງເວົ້ານຳ ບໍ່ຕ້ອງສົນໃຈ ກໍບໍ່ ຂະໜາດແບບຢືນຢູ່ຕໍ່ໜ້າກັນຈັ່ງຊີ້ນະ ບໍ່ສົນໃຈກໍໄດ້ຈັ່ງຊີ້ນະ. ແຕ່ວ່າຝຣັ່ງເຂົາເຮັດມາ ແຕ່ສາວຕິກນະ ເຮົາແບບເປັນນິໄສຄົນລາວຊີ້ນະ ບໍ່ວ່າເຫັນໜ້າກໍບໍ່ຍິ້ມໃສ່ ກໍບໍ່ເປັນຕາເບິ່ງ ແບບຕ້ອງເວົ້າທັກທາຍເປັນທຳມະດາ. ອັນແບບຖ້າຢູ່ນີ້ນະ ອາກາດດີແຕ່ພວກເບິ່ງຝົນຊິຕົກບໍ່ວັນນີ້ນະ. ຄົນທາງນັ້ນລະເປັນຮ້ານຂາຍຢາ ມີຮ້ານຂາຍຢາ ແລະມີຮ້ານກາເຟຫຼາຍທຸກຢ່າງ. ແຕ່ບໍ່ຮູ້ເປັນ ສາວຕິກບໍ່ເຂົ້າໃຈ ລົດບັສໄປທາງນັ້ນລະອ້ອມໄປອັນ ອອກຢູ່ອັນ ທະເລ ບ່ອນທີ່ສາວຕິກໄປຫຼິ້ນກັບອັນຄອບຄົວມື້ນັ້ນນະ ບໍ່ເຂົ້າໃຈເປັນຫຍັງທາງມັນໄປທາງໃດເນາະ ແຕ່ຄວາມຈິງຈຸດໝາຍປາຍທາງມັນຢູ່ອອກຢູ່ທາງນັ້ນພຸ້ນ ແຕ່ສາວຕິກກໍງົງຄືກັນ ສາວຕິກບໍ່ເຄີຍໄປທາງນີ້ ເຄີຍເທື່ອໜຶ່ງໄປຮຽນຂັບລົດ ແຕ່ວ່າບັດນັ້ນລາວມັນກໍງົງໆ ຈັ່ງຊີ້ນະ ຮຽນຂັບລົດ ທາງນີ້ນະມັນເປັນເສັ້ນນະ ເພາະວ່າມັນປົກກະຕິມັນມີເສັ້ນທາງຫຼັກກັບເສັ້ນທາງທຳມະດາຊີ້ນະ ນັ້ນແຫຼະ ໂອ້ຍ ມື້ນີ້ລົດຕູ້ບໍ່ໄດ້ມາຊ້າມື້ນີ້ ຕອນນີ້ສາວຕິກມີແອັບພລິເຄຊັນ ແລ້ວກໍເລີຍແບບຮູ້ຈັກເວລາມັນຈັກນາທີມັນຊິໄປຊີ້ ກໍເລີຍວ່າສຸດຍອດ ບໍ່ຕ້ອງຖ້າ ແບບວ່າທຸກລົດຕູ້ທຸກຄັນມັນມີ GPS ຂອງມັນນະຊີ້ ເຮົາກໍເລີຍສະດວກສະບາຍ ເອົາ ເບິ່ງເອົາລະທຸກຄົນ ເຫັນບໍ່ ລົດແຕ່ມັນວ່າວື່ນໆໆ ກໍໄດ້ ສາວຕິກເບິ່ງຫຍັງ ເພາະວ່າສາວຕິກເບິ່ງວ່າຖ້າມີຄົນສາມາດເປີດປະຕູເຂົ້າໄປໄດ້ ສາວຕິກກໍຊິໄປຊີ້ ແຕ່ເມື່ອກີ້ສາວຕິກເຫັນນັ້ນ ຜູ້ຍິງຄົນນັ້ນລາວລອງເປີດແລ້ວເປີດໄປບໍ່ໄດ້ ມື້ນີ້ພວກສາວຕິກເຮັດວຽກແລ້ວ 9 ໂມງແລງພຸ້ນນະ ມັນ ມາຟອຍຖ້າຮັບລູກ ມື້ນີ້ສາວຕິກບໍ່ໄດ້ເອົາຂະໜົມມາ ປົກກະຕິຕ້ອງເອົາຂະໜົມໃສ່ອັນນີ້ມາ ແຕ່ມື້ນີ້ບໍ່ໄດ້ເອົາມາ